ໂດຍ ຕົກແຕ່ງເອົາເບິດຫັ້ນລະ ມັນຫຍັງກໍໄດ້ ໝ່ອງໃດມັນຍາກເດ ເຮົາຍັງມັກເຮັດເອົາໂລດ ມັນຈັ່ງແກ້ໄຂເອົາ ເຮັດໝ່ອງມັນສະບາຍ. ເອົາແຫຼະ ປະມານນັ້ນແຫຼະ ເຊີງເອີຍ. ໂດຍ ມັນ ຕະກີ້ບໍ່ໄດ້ຍິນສຽງແບບນີ້ ໃຊ້ດັນ ຢັນໄມ້ເບິ່ງຢູ່. ຄ້າຍໆຄືຖັງທີ່ສຸດ. ອ່ອນຢູ່ບໍ່ນ້ອງ? ໂດຍ ອ່ອນຢູ່ ອ່ອນຢູ່ດອກເນາະ. ໂດຍ ເອົາເຮັດຕີເປັນວົງປະມານໜ້າແມັດກໍໄດ້ເນາະ. ໂດຍ ແຕ່ວ່າທໍ່ເຮົານີ້ໜ້າ 80 ຍາວ 50 ເຊັນ. ເອົາແຫຼະພີ່ນ້ອງ ເອົາຈຸດມຸມຕົວນັ້ນແຫຼະ ເພາະວ່າເຮົາຊິໄດ້ເອົາດິນຕົວນີ້ຂຸດໆລົງໄປພຸ້ນ ດຽວກໍພຽງເນາະ. ໂດຍ ເອົາ ຫຼາຍຄູ່ຫຼາຍຄົນກໍເຫັນດີນຳແຫຼະພີ່ນ້ອງເນາະ ເຮົາກໍປັບປຸງແຕ່ງເອົາແຫຼະພີ່ນ້ອງ ອັນໃດມັນດີມັນງາມ ໝ່ອງໃດມັນບໍ່ດີເຮົາກໍປັບປຸງເອົາເນາະ ຊິໃຫ້ມັນດີຕັ້ງແຕ່ຕົ້ນ ມັນກໍເປັນໄປບໍ່ໄດ້ແຫຼະພີ່ນ້ອງເນາະ ເຮົາກໍຄ່ອຍປັບຄ່ອຍສ່ຽນເອົານີ້ແຫຼະພີ່ນ້ອງເນາະ. ເອົາ ກໍຖືວ່າຫ້ອງນ້ຳເລີ່ມແລ້ວເດີພີ່ນ້ອງເດີເນາະ ເຮັດໄປຕາມງົບທີ່ທາງຜູ້ໃຫຍ່ມອບໝາຍ ມອບງານໃຫ້ເນາະພີ່ນ້ອງເນາະ. ເມື່ອວານນີ້ກໍຂຶ້ນບ້ານເຮືອນຊານແລ້ວ ມື້ນີ້ມາຕໍ່ກັນເລື່ອງຂຸດດຸມຫ້ອງນ້ຳບັດນີ້ພີ່ນ້ອງເນາະ. ຕອນນີ້ເວລາບ່າຍ 3 ໂມງໜ້ອຍໆ ໃນຕອນນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍເນາະ ຖ້າວຽກງານ ຖ້າເຮົາບໍ່ເຮັດບໍ່ສ້າງ ມັນກໍບໍ່ມີຄວາມຄືບໜ້າ. ຖ້າບໍ່ເຮັດກໍບໍ່ໄດ້ກິນ ຖ້າຊິນອນຢູ່ຊື່ໆ ກໍທ້ອງກໍແຫ້ງແຫຼະພີ່ນ້ອງເນາະ. ອັນນີ້ກໍຄືກັນ ເຮົາມີວຽກງານ ເຮົາກໍຈຳເປັນຕ້ອງເຮັດຕ້ອງສ້າງ ແລ້ວກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ຝາກພໍ່ແມ່ພີ່ນ້ອງຕິດຕາມຜົນງານອີກຜົນງານໜຶ່ງເດີພີ່ນ້ອງເດີເນາະ. ຫ້ອງນ້ຳຂອງທາງອາເຈືອງເນາະ ອັນນີ້ກໍຈຸດປະສົງຂອງທາງຜູ້ໃຫຍ່ໃຈບຸນ ທີ່ຢາກຊົດຊ່ອຍ ຢາກມີຫ້ອງນ້ຳຫ້ອງໃນ ແລ້ວກະຫຼັກໆເລີຍກະແມ່ນພີ່ນ້ອງ FC ເຮົາເນາະພີ່ນ້ອງເນາະ. ເລື່ອງຫ້ອງນ້ຳນີ້ສຳຄັນທີ່ສຸດເລີຍພີ່ນ້ອງເອີຍ ເພາະວ່າຫຍັງ ແຖວນີ້ນີ້ ຖ້າໃຜເຂົ້າປ່າໄປນີ້ລະວັງເດ້ພີ່ນ້ອງເອີຍ ຢຽບກັບລະເບີດມານີ້ບໍ່ໄດ້ຮັບຜິດຊອບເດ້. ແຖມກິ່ນດອກລາເວນເດີນີ້ ໂອ້ໂຫຍ ມີແຮງເລີຍພີ່ນ້ອງເອີຍເນາະ. ເພາະສະນັ້ນກໍເອົາ ອັນນີ້ແຫຼະພີ່ນ້ອງເອີຍ ໃຫ້ທາງອາເຈືອງຂຸດເນາະ ເຮົາກໍເບິ່ງນຳກັນ. ຂຸດລໍພີ່ນ້ອງເນາະ ພໍດີວ່າໄປສັ່ງທໍ່ມາແລ້ວ ທໍ່ກັບເສົາ ເສົາຈຳນວນສີ່ຕົ້ນ 2 ແມັດ 50 ເຊັນ ຄວາມສູງຄວາມຍາວເນາະພີ່ນ້ອງເນາະ ເສົາຫ້ອງນ້ຳ. ເອົາ ດຽວຕິດຕາມຮັບຊົມເບິ່ງນຳກັນເດີພີ່ນ້ອງເດີເນາະ. ແລ້ວກະຮູ້ສຶກວ່າທາງບ່າວບຸນບ້ານປ່າເຮົາເນາະພີ່ນ້ອງເນາະ ກໍໄດ້ເປີດຍອດສົມທົບຊື້ລົດຈັກໃຫ້ທາງນ້ອງອາເຈືອງເນາະ. ອັນນີ້ກໍພີ່ນ້ອງ ດຽວຖາມທາງອາເຈືອງນຳເນາະພີ່ນ້ອງເນາະ ແລ້ວກໍດຽວລໍຖາມເບິ່ງທາງບ່າວບຸນນຳເນາະ ເພີ່ມເຕີມນຳກັນ. ອັນນີ້ກໍໄດ້ຫຼືວ່າບໍ່ໄດ້ກໍຂຶ້ນຢູ່ກັບບຸນວາສະໜາຂອງທາງນ້ອງເພິ່ນເນາະ ຄືທາງໝູ່ແຊງເປີດສົມທົບເຄສຂອງທາງນ້ອງສອນຫັ້ນແຫຼະພີ່ນ້ອງເນາະ. ຖ້າພີ່ນ້ອງວ່າເຫັນດີນຳກໍໄດ້ ຖ້າວ່າພີ່ນ້ອງບໍ່ເຫັນດີນຳ ມັນກໍບໍ່ໄດ້ເນາະ ມັນຂຶ້ນຢູ່ກັບຜູ້ຊ່ວຍ ຜູ້ເບິ່ງ ຜູ້ແຍງ ຜູ້ຄ້ຳ ຜູ້ຊູ ຄືໝູ່ແຊງເວົ້າຫັ້ນແຫຼະພີ່ນ້ອງເນາະ. ແລ້ວກໍຂຶ້ນຢູ່ກັບຕົວທາງນ້ອງເພິ່ນນຳເນາະ ນ້ອງເພິ່ນເຮັດໃຫ້ສັງຄົມພາກພູມໃຈບໍ່ ຫຼືວ່າບໍ່ພາກພູມໃຈ. ອັນນີ້ໃຫ້ນ້ອງເພິ່ນພິຈາລະນາເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ເບິ່ງນຳກັນ ຜູ້ກຳລັງຕຸ້ຍໆຢູ່. ໂຕະເຕັນເຮົານີ້ຢ້ານຊ່ວງແລງໆພຸ້ນອັນນີ້ເນາະ. ໂດຍ ຊ່ວງແລງໆ ດຽວຊິໄດ້ກູ້ມ້ຽນເມືອເນາະ ເພາະວ່າ ໂດຍ ມັນວຽກງານແຫຼະ ເຈົ້າມາກູ້ເອົາຄືນ. ໂອ້ຍ ເອົາ ເລີ່ມເລີຍເດີພີ່ນ້ອງເອີຍເນາະ ຫ້ອງນ້ຳຫ້ອງໃນ. ເອົາເນາະ ຢູ່ດີມີແຮງ ສະບາຍດີ ໂດຍ ສະບາຍດີ. ອັນຄືຢູ່ຄົນດຽວແທ້ ໄປໃສເກາະ? ເມຍໄປແລ້ວ. ບໍ່ ເປັນຕາຕົກໃສແທ້ ໄປແທ້ນະ. ໄປເຮືອນເອື້ອຍລາວແລ້ວ ຢູ່ບ້ານຊ້າງ. ເຮົາມາສົ່ງຕອນເຊົ້ານີ້. ໄປມີວຽກຊັ້ນບໍ່? ໂດຍ ໄປມີວຽກ ເຂົາກິນງະ. ແລ້ວກໍລາວໄປ ລາວມາບອກ. ແຕ່ວ່າເຈົ້ານີ້ບໍ່ໄດ້ໄປຮ່ວມງານນຳຊັ້ນບໍ່ລະ? ໂດຍ ເຮົາຢູ່ເຮືອນ ບໍ່ມີໃຜຢູ່ເຮືອນ. ເລີຍ ກໍເລີຍ ສົ່ງແຕ່ພະລັກກັບເມຍຢູ່ພຸ້ນເນາະ. ໂດຍ. ໄປຮ່ວມງານນຳອັນເອື້ອຍທີ່ມາຊ່ອຍເຈົ້າເມື່ອວານນີ້ບໍ່? ໂດຍ. ຕັ້ງແຕ່ເຊົ້າພຸ້ນບໍ່? ໂດຍ. ລາວມານອນຢູ່ພຸ້ນເລີຍ. ມື້ນີ້ບໍ່? ມື້ອື່ນລາວເມືອ. ໂດຍ. ສະແດງວ່າມື້ນີ້ນີ້ເຈົ້ານອນຄົນດຽວນີ້ບໍ່? ໂດຍ. ອ້າວ ເນາະ. ເອົາ ບໍ່ເປັນຫຍັງດອກເນາະ. ໂດຍ. ວ່າມັນໄປມານີ້ມັນຍາກເນາະ. ໂດຍ. ໄປມາຫາສູ່ກັນໃນການເດີນທາງ ມັນຕ້ອງລົດລາງ ພີ່ນ້ອງ ມັນຍາກ. ອັນນີ້ເພິ່ນກໍນັ້ນຄືກັນ ພໍດີແລ້ວເຮົາກໍເຮັດວຽກຕົວນີ້ໄປນຳເຮົາກໍເນາະ. ໂດຍ. ຍາມມາເຫັນບັດຊິວ່າ ເອົ້າ ມີຫຍັງ ເຈົ້າຂຸດຫຍັງນະ ຊິວ່າເດ້. ໂດຍ. ເອົາເຮັດຕີວົງກົມ ເຮັດຄືອັນທໍ່ຫັ້ນນະ. ໂດຍ. ອັນນີ້ແຫຼະ ເຮົາຂີ້ເອົາດິນຕົວນີ້ຂຸດໆລົງໄປພຸ້ນ. ໝ່ອງໃດມັນບໍ່ດີບໍ່ງາມ ເຮົາກໍປັບປຸງປ່ຽນຊຽນເອົາຫັ້ນແຫຼະ. ໂດຍ. ປະມານແມັດ 50 ນະ ຄັນຊິເວົ້າກະ. ໂດຍ. ວ່າສັ່ງມາສາມທໍ່ ກໍໜ້າ 80 ພີ່ນ້ອງເອີຍ ບໍ່ໄດ້ເອົາທໍ່ 100 ເພາະວ່າຄອບຄົວເຂົາເຈົ້າກະຢູ່ນຳກັນສາມຄົນໜຶ່ງນະ ພີ່ນ້ອງ ບໍ່ໄດ້ເອົານຳປານໃດ. ເນາະ ເອົາເສັ້ນລອງຂຸດເບິ່ງ. ຂຸດຕົວນີ້ລໍຖ້າ ເພາະວ່າອ້າຍກຳລັງສັ່ງອັນນັ້ນມາຢູ່. ໂດຍ. ສັ່ງພວກທໍ່ພວກຫຍັງ ເວລາເຮົາເອົາທໍ່ມານີ້ ເອົາລົງໝ່ອງນີ້ເລີຍໂລດເນາະ. ໂດຍ. ເພາະວ່າເຂົາເຈົ້າຖອຍມານີ້ ເວລາເຮົາຂຸດແລ້ວ ຈັ່ງເອົາທໍ່ມັນໃກ້ນີ້ຊຽນລົງນີ້ເລີຍ. ຄັນວ່າໄກແລ້ວມັນກໍຍາກ. ແມ່ນຫຍັງເດ້ເນາະ. ກິນແລ້ວບໍ່ເຂົ້ານະ? ກິນແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ເອົາ ໂອເຄ. ອັນນີ້ເຮົາຂຸດເອງຢູ່ແລ້ວນີ້ພີ່ນ້ອງເນາະ. ໂດຍ. ແຕ່ວ່າຖ້າວ່າໃຫ້ຊ່າງເພິ່ນມາຂຸດນີ້ ເພິ່ນກໍຊິເວົ້າລາຄາເພີ່ມໄປອີກ. ໂດຍ. ອັນນີ້ເຮົາ ອັນໃດເຮົາເຮັດໄດ້ເຮົາກໍເຮັດ ຄືບໍ່ຊຽງເວົ້າຫັ້ນແຫຼະ. ຖ້າເວົ້າເລື່ອງຄ່າຈ້າງຂອງຊ່າງຂອງນ້ຳນີ້ ເພິ່ນກໍຊິເວົ້າເພີ່ມໄປອີກເດ້. ໂດຍ. ເພິ່ນຂຸດນີ້ ພາຍໃນໃຫ້ເພິ່ນເຮັດຢ່າງດຽວ ແລ້ວກະລາຄາກະທຳມະດາພີ່ນ້ອງ. ເວົ້າເລື່ອງງົບຫ້ອງນ້ຳນີ້ກະ ຊຽງໃຫ້ເລີ່ມກ່ອນໄດ້ພີ່ນ້ອງເອີຍ ແຕ່ວ່າງົບຍັງບໍ່ທັນໄດ້ພໍໄດ໋ ອັນນີ້ນະ ມີແຄ່ 10 ລ້ານ ຕາມທີ່ຜູ້ຊຽງແຈ້ງໄປແລ້ວພີ່ນ້ອງ. ມື້ນີ້ກໍໄດ້ສັ່ງໄລ່ມາເບິ່ງວ່າຊິມີຫຍັງແດ່ ແຕ່ວ່າຄ່າຊ່າງນີ້ຍັງບໍ່ຮູ້ນີ້ວ່າເພິ່ນຊິເອົາເທົ່າໃດເນາະ. ເຮົາຊິໄລ່ເອົາພວກອຸປະກອນມາໄວ້ກ່ອນນະພີ່ນ້ອງ. ແມ່ນຫຍັງ ກະເປົາຫຍັງຫັ້ນນະ? ຈັກແຫຼະ. ຊຽນເອົາແຕ່ພີ້ເປັນຫຍັງລະ? ໄປໃສ? ເຄື່ອງບໍ່ດຶງລົງກໍຢ່າ ຕອນນັ້ນນີ້ຂຸດເອົາແຕ່ແຈນ. ໂດຍ. ຕີບົງນີ້ກໍໄດ້. ໂອ້ຍ ມີມົດຫຼາຍເລີຍ. ເອົາຂຸດລົງ ຊິດລົງໄປພຸ້ນໂລດ. ມັນດິນມັນອັນນັ້ນເດ້. ຂຸດລົງແຖວຂ້າງຫັ້ນແຫຼະ ເພາະວ່າເຮົາ ອັນນີ້ ໂອ້ ດິນກໍເນາະ ແຕກຕຸ້ຍໆເນາະ. ໂດຍ. ໂອ້ ມຸດດິນບໍ່? ໂດຍ. ໂອ້ ເຕັມຢູ່ນີ້ເນາະ. ນີ້ຫຼາຍ. ອັນສວນມີຢູ່ບໍ່ລະ? ສວນບໍ່ມີ. ແມ່ນວ່ານັ້ນເຮົາສວນມາເຊາະໆເນາະ. ຢືມສວນນ້ອງຊອນກ່ອນ ນ້ອງຊອນເມືອ ເຊາະແຕ່ງວົງກົມຫັ້ນນະ. ມາແລ້ວບໍ່ນ້ອງຊອນ? ຍັງ. ເຈາະເຊາະເຊາະເຊາະຈັກໜ້ອຍ ມັນເປັນດິນຊ້ຳເນາະ. ອັນນັ້ນບໍ່ ໄປຫາສວນມາກ່ອນບໍ່ຊະ? ໂດຍ ໄປຢືມສວນກ່ອນ ເນາະ ສວນມາເຊາະໆນີ້ເນາະ. ໂດຍ. ອ່ະ ໄປຫັ້ນແຫຼະພີ່ນ້ອງເອີຍ. ປ້າ ມຸດດິນພຶກແທ້ນີ້ ເປັນປ່ຽງຢູ່ນີ້. ຫາໃສ່ກະໂບກເອົາເນາະ. ໂດຍ. ອ່ະ ດຽວໄປເອົາສວນມາກ່ອນເນາະ. ໂດຍ. ດຽວເບິ່ງນຳກັນຕໍ່ອີກພີ່ນ້ອງ. ເອົາ ພີ່ນ້ອງເນາະ ພໍດີກັບເຂົ້າໄປໃນລົດເນາະ ຊື້ໜໍ່ໄມ້ຊ່ອຍທາງນ້ອງໆເພິ່ນຂ້າງທາງ ແລ້ວບໍ່ຮູ້ວ່າຊິຕົ້ມໝ່ອງໃດພີ່ນ້ອງ ກໍແບ່ງກັນໄປລະໝ່ອງລະບ່ອນແດ່ ກັບໝາກກ້ວຍນຳ. ນີ້ໃຫ້ທາງອາເຈືອງຕົ້ມກ່ອນ ມື້ແລງເນາະ ຈ້ຳແຈ່ວ. ໂດຍ. ພໍໄດ້ ແລະລາວກໍຢູ່ຜູ້ດຽວລາວຊ້ຳ. ເອົາລະ ເອົານີ້ໄວ້ກ່ອນ. ຂອບໃຈເດີ. ເອົາໝາກກ້ວຍນີ້ແຫຼະ ລອງຊິມເບິ່ງໂລດນີ້ ມັນສຸກແລ້ວ ມັນຈົນຊິຫຼຸດແລ້ວຫະ. ໂດຍ. ເອົາ ພໍດີ ອັນນີ້ພີ່ນ້ອງເອີຍ ໃຊ້ສ່ວນເຮົາໄດ້ຢູ່ບໍ່? ໂດຍ ໄດ້ແລ້ວ. ມີຢູ່ເນາະ? ໂດຍ. ເອົາລອງກິນເບິ່ງ. ອັນນີ້ພີ່ນ້ອງເອີຍ ທາງຮ້ານເອື້ອຍເພິ່ນ ເຮົາຊື້ຊ່ອຍມື້ເຊົ້ານີ້ ເພິ່ນແຖມລູກອົມຍິ້ມມາອີກນີ້ ທາງນ້ອງໆເພິ່ນ. ມື້ນີ້ຄືມີໜ້ອຍແທ້ ມື້ນີ້ໄປໃສເບິດຫັ້ນນະ? ເບິດໂຕນີ້ບໍ່ລູກ? ມື້ແລງຫຼາຍແລ້ວ ມື້ແລງ. ມາ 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 ເອີ້ນເພິ່ນມານີ້ ດຽວ ໄປຢູ່ໃນ ມາເອົາຂະໜົມໄປ ເຈິງ ອັນນ່າ ຫັນ ອັນນີ້ແຈກຄົນລະສອງອັນກໍໄດ້ ເອົາ. ໂດຍ. ໂອ້ຍ ອັນຜູ້ກາງນີ້ລູກນ້ອງປາບໍ່ນັ້ນ ແມ່ນບໍ່? ບໍ່ແມ່ນ. ໃຜ? ກ່ອນນັ້ນນະ. ຮະ? ກ່ອນໝົດເນາະ ກ່ອນໝົດເນາະ ລູກເອື້ອຍທອງໃໝ່ຫັ້ນເດ້. ອໍ ບໍ່ແມ່ນເນາະ. ໂດຍ. ເອົາ ເຈິງ ຫັ້ນ ແລ້ວກໍໃຫ້ທາງນ້ອງເພິ່ນຄົນລະສອງອັນເລີຍກໍໄດ້. ໂດຍ. ນົບມືເອົາລູກເດີ. ນົບມື ນົບມື. ຂອບໃຈເດີ. ນົບມື. ຂອບໃຈ ຂອບໃຈນີ້ ເອົາ. ຂອບໃຈ. ຂອບໃຈ. ເອົາ ອົມຍິ້ມເດີ. ອາກາດໜາວຊັ້ນເນາະ ບໍ່ເຊັງກໍເອົາອັນນີ້ມາລໍ ໂດຍ ທາງນ້ອງເພິ່ນ. ຂອບໃຈ. ຜູ້ນ້ອຍນີ້ກໍໃຫ້ລົດ ເອົາ ຂອບໃຈ ລົດ ປັດເປັນໄອເດີ. ເອົາໄປໄນ ເອົາໄປໄນ. ເອົາ ຂອບໃຈ. ໂອເຄ ເອົາ ມາ ມື້ແລງຈັ່ງວ່າກັນໃໝ່. ອັນນີ້ເກັບໄວ້ກ່ອນ ອັນນີ້ ໂດຍ ເຈືອງໄວ້ກ່ອນນະລູກເດີ. ໂດຍ ໄປ ພາກັນເມືອ ບາຍບາຍ. ເປົ່າຢູ່ໃນນະ. ດຽວນີ້ເກັບໄວ້ນີ້ກ່ອນ ດຽວ ໂດຍ ມື້ແລງຖ້າພົບເຈີມາ ດຽວຈັ່ງໃຫ້ເພິ່ນໃໝ່ອີກເນາະ. ໂດຍ. ໄປ ແຊບລະກ້ວຍ. ຫວານບໍ່? ໂດຍ ຫວານ. ມັນກ້ວຍຫຍັງອັນນີ້ນະ? ກ້ວຍຫອມແຫຼະນີ້. ບໍ່ແມ່ນກ້ວຍນ້ຳວ້າເຮົາບໍ່? ບໍ່ແມ່ນ. ບໍ່ແມ່ນເນາະ. ໂດຍ. ເອົາລອງເບິ່ງກ່ອນຊະ. ໂອ້ ໃສ່ອີບຸດເດີບາດນີ້ເນາະ. ໂດຍ. ປາໝຶກແດງຫຼາຍ. ເອົາ ນີ້ແຫຼະພີ່ນ້ອງ. ເຮົາຂຸດເຮັດເປັນບົງໆເອົາເນາະ ເປັນຜົງເອົາເນາະ. ເບິດຂ້າງໆ ລຽບໆນະ ແລ້ວເຮົາຈັ່ງເອົາຂີ້ດິນມາຖົມເອົາເທື່ອນີ້. ໂດຍ. ມາເຈີນເອົາ ຍາມວ່ານ້ຳມັນຊຶມມາກະເນາະ ປັບປຸງແຕ່ງເອົາໄດ້ເຮີ້ຍເນາະ. ໂດຍ. ໃຫ້ມັນດີມັນງາມ ໃຫ້ມັນງາມແບບນອນຢູ່ຊື່ໆ ກໍເປັນໄປບໍ່ໄດ້ເດ້ເນາະ. ໂດຍ. ຕົກແຕ່ງເອົາເບິດຫັ້ນລະ ມັນຫຍັງກໍໄດ້ ໝ່ອງໃດມັນຍາກເດ້ ເຮົາຍັງມັກເຮັດເອົາໂລດ ມັນຈັ່ງແກ້ໄຂເອົາ. ເຮັດໝ່ອງມັນສະບາຍ ມັນບໍ່ຢາກເຮັດຫຍັງ ມັນງ່າຍ ມັນສະບາຍໂພດເນາະ. ໂດຍ. ໝ່ອງມັນຍາກນີ້ແຫຼະ ເຮົາຈັ່ງຄ່ອຍອັນນີ້ປັບປຸງເອົາ. ແລະນີ້ເຈົ້າສ່ວນນີ້ເຈົ້າໝ່ອງຂ້າງໆເດ້ ເຈິງໆ ບໍ່ເຮັດຈັ່ງຊັ້ນລູກ. ບັດນີ້ ນີ້ຄ່ອຍຊະລົງນີ້ ບັດນີ້ເນາະ. ເຢີມ ຄ້າຍໆວ່າຊະໂຕນີ້ເຮັດໃຫ້ມັນຄ່ອຍໄຫຼລົງຫັ້ນນະ. ໂດຍ. ຄ້າຍໆວ່າເຮົາເອົາທໍ່ລົງແລ້ວ ບັດນີ້ໃຫ້ມັນດິນແຖວນີ້ນະ ມັນກົມແຖວນີ້ເລີຍນະ. ໂດຍ. ກົມທໍ່ແຖວນີ້ ຊິດໄປໂລດທາງຂ້າງແກທາງນັ້ນນະ. ຄັນມັນເຫຼືອຫຼາຍເທົ່າໃດແລ້ວຈຶ່ງຊຸດລົງໄປພຸ້ນ. ໂດຍ. ມັນດິນໆເນາະ ໂພດໂພ. ເອົາ ດຽວລອງຂຸດເບິ່ງຈັກໜ້ອຍ ດຽວທາງນັ້ນອາດຊິລົງໄປປ່ຽນດອກຈັກໜ້ອຍ. ໂດຍ. ທໍ່ເຮົານີ້ຢ້ານຊ່ວງແລງໆພຸ້ນແຫຼະ ເບິ່ງນີ້ ວ່າເຂົາເຈົ້າໄປສົ່ງທາງອື່ນອີກກ່ອນ. ເບິດແລ້ວບໍ່ ອັນນັ້ນ ໝົດໄປເບິດແລ້ວບໍ່? ຍັງຢູ່ບໍ່ໝົດ? ຍັງນີ້ຫຼາຍ. ປ້າ ເຕັມຜຶກຢູ່ເນາະ ຊວນອອກໄປໂລດນະ. ໂອ້ ເຮົາທັງມັນເດ້ນັ້ນນະ. ໂອເຄຢູ່ບໍ່? ໂອ້ຍ ໝົດອີ່ຫຼີ ຫຼາຍອີ່ຫຼີ. ເກືອບຂາດຕິ. ໂດຍ. ໂອ້ຍເນາະ ເອົາເບິ່ງ ເຮົາສອຍຈັກໜ້ອຍກ່ອນກໍໄດ້ເນາະ ດຽວຄ່ອຍເຮັດເອົາ ເພາະວ່າໃຫ້ມົດມັນແຕກຕື່ນໄປແລ້ວຈັ່ງມາບຸກໃໝ່. ເຮັດເຄຍໆໄປແຖວນັ້ນແຫຼະ ເໝາະສຸດແລ້ວນີ້ ບ່ອນທີ່ເຮົາເຮັດຫ້ອງນ້ຳເທິງໆນີ້ ບັດນີ້ເຮົາອາບນ້ຳໃຫ້ມັນລົງບຸມນີ້ເລີຍເນາະ. ໂດຍ. ຊຶມລົງໄປນີ້ເລີຍ ເຮັດໝ່ອງອື່ນກ່ອນ ຢູ່ມຸມອື່ນກໍຊົງຊິບໍ່ຄືແລ້ວພີ່ນ້ອງເອີຍເນາະ ມັນອັນນັ້ນເລີຍ ມຸມນີ້ແຫຼະ. ລາມຂຶ້ນມາຮອດພີ້ເລີຍ. 80 ພໍ. ໂອ້ຍ ຄັນຫີນແຮ່ນີ້ພໍແຮງເນາະ. ໂດຍ. ຂຸດນີ້ ອັນນີ້ມັນດິນອັນນີ້ ເຮັດເຊາະເອົາຕົງໆຫັ້ນແຫຼະ ເຊາະເອົາຕົງໆໂລດ. ແມ່ນບໍ່ ແຂງແທ້. ຍ້ອນຮາກໄມ້ນີ້ເນາະ. ໂດຍ. ອໍ ເນາະ ໄປໄດ້ແລ້ວເນາະ ຄ່ອຍເຮັດໄປເນາະ ດຽວກະນັ້ນດອກ ເພາະວ່າມັນຄວາມເລິກກະ 150 ແມັດພີ່ນ້ອງ. ໂດຍ. 150 ແມັດ. ເນາະ ໂຍນໆໄປແຖວຂ້າງນີ້ແຫຼະ ມັນຄືບັດເຮົາເອົາທໍ່ລົງ ພໍໄດ້ເອົາຕົວນີ້ສະໃສ່ນີ້ແດ່ນະ. ໂດຍ. ເອົາ ປະມານນັ້ນແຫຼະ ເຈີງເອີຍ. ໂດຍ. ປະມານວົງໆນີ້ແຫຼະ ແລ້ວຕ້ອງເຊາະເຂົ້າຕົວໃນພີ້ອີກໜ້ອຍໜຶ່ງ ເຊາະມັນ ເຊາະນີ້ເນາະ. ໂດຍ ຕົງລົງໄປນີ້ແຫຼະ. ເອົາ ສະ ດຽວວາງກ່ອນກໍໄດ້ເນາະ. ໂດຍ. ໄປ ຂຶ້ນມາເທິງພີ້ກ່ອນ ບັດນີ້ເຮົາມາຖາມທາງນີ້ກ່ອນເນາະ. ໂດຍ. ໄປພຸ້ນລະ ຍ່າງໄປພຸ້ນ. ເອົາ ຄືວ່າຍິນທາງບ່າວບຸນເປີດອັນນີ້ບໍ່ ລົດຈັກບໍ່? ໂດຍ. ເປັນຈັ່ງໃດ ຕິດບໍ່ໄດ້ເລີຍບໍ່ນັ້ນນະ? ຕິດບໍ່ໄດ້ເລີຍ. ຄັນຊິໄປປ່ຽນນີ້ກໍຈັກຊິແມ່ນຫຍັງອີກແລ້ວນີ້ເນາະ. ຖາມແລ້ວຊ່າງ ຊ່າງເພິ່ນວ່າລູກສູບ. ເປັນລູກສູບບໍ່? ໂດຍ ມັນດັງແລ້ວກໍອັນນັ້ນເຫຼັກນ້ອຍໆນັ້ນມັນເຈາະຮູລູກສູບ ແລ້ວລົມບໍ່ອອກແຮງ. ອໍ ຕະກີ້ບໍ່ໄດ້ຍິນສຽງແບບນີ້. ໃຊ້ດັນ ຢັນໄມ້ເບິ່ງຢູ່. ໂອ້ ຄ້າຍໆຄືດັງຄືໂສ້ນ້ອຍຕົກແທ້. ບໍ່ແມ່ນໂສ້ນ້ອຍ ຄັນໂສ້ນ້ອຍຕົກນີ້ ໂສ້ນ້ອຍຕົກນີ້ ດັງປຶດໆເນາະ. ບໍ່ແມ່ນ ດັງແຮງແທ້. ຕອນນັ້ນເດ້ ເຮົາໄປ ແລ້ວກໍເຮົາໃສ່ຫົວທຽນຍາວ ລູກສູບມັນກິນເລີຍ. ຫົວທຽນມັນ ລູກສູບມັນກິນ ບັດນີ້ເຫຼັກນ້ອຍໆ ມັນເຂົ້າຢູ່ໃນລູກສູບ ຮ່ອງລູກສູບ ມັນກໍເປັນ ມັນເປັນຮູ ມັນບາດລູກສູບ ແລ້ວກໍຕົວຮ່ອງມັນນີ້ກໍບາດ. ອາດຈະແມ່ນກ່ຽວກັບຕົວນັ້ນແລ້ວຊະເນາະ. ໂດຍ. ເອົາ ແຕ່ວ່າລົດຈັກຄັນນີ້ນັ້ນບໍ່ໄດ້ແມ່ນຂອງເຈົ້າເລີຍ ຄັນນີ້ເນາະ. ໂດຍ ເປັນຂອງທາງລົດຈັກຄອບຄົວບໍ່? ໂດຍ. ຄອບຄົວໃຫຍ່ເນາະ. ໂດຍ. ເອົາມາໃຊ້ພີ່ນ້ອງ ແຕ່ວ່າມັນເຊ ມັນອັນນີ້ແລ້ວເນາະ. ໂດຍ. ເອົາ ທາງອັນບ່າວບຸນບ້ານປ່າແຈ້ງເປີດສົມທົບຊື້ລົດນັ້ນເທົ່າໃດກໍລະ? 6 ລ້ານບໍ່? ຮະ? 10,000. ນຳລາວມີ 10,000 ບໍ່? ໂດຍ. ຕອນຊິຢາກຊື້ດິນຫັ້ນ ແຕ່ວ່າເຂົາເຈົ້າບໍ່ຂາຍແລ້ວ ກໍເລີຍທາງແມ່ໃຈດີເພິ່ນຍົກມາໃສ່ທາງນີ້ເນາະ. ໂດຍ. ໂອ້ຍ ລົດຈັກນີ້ແຫຼະສຳຄັນທີ່ສຸດລະ. ໂດຍ. ເພາະວ່າໄປມາຫາສູ່ ການຂັບຂີ່ເນາະ. ໂດຍ. ເອົາ ເອົາແຫຼະເນາະ ນີ້ແຫຼະຊະພີ່ນ້ອງເອີຍ ຕິດຕາມຮັບຊົມເບິ່ງນຳກັນເນາະ. ລົດກໍຊິປະມານລາວໆກັນກັບຂອງທາງນ້ອງສອນນີ້ແຫຼະເນາະ. ໂດຍ. ດຽວກັນນີ້ແຫຼະພີ່ນ້ອງ ມັນຈັ່ງອັນນັ້ນ ປະຢັດນ້ຳມັນແດ່. ໄປແລ້ວເນາະ ດຽວຈຶ່ງຕິດຕາມເບິ່ງນຳກັນ ນັ່ງເຊົາເມື່ອຍກ່ອນກໍໄດ້ເນາະ. ໂດຍ. ກິນໝາກກ້ວຍກິນຫຍັງກ່ອນກໍໄດ້. ໂດຍ. ດຽວລໍທາງອັນທໍ່ມາພີ່ນ້ອງ ຈັກຊິຈັກໂມງແລ້ວ ເພາະເຂົາເຈົ້າກໍໄປສົ່ງອັນນັ້ນຢູ່. ດຽວນັ່ງເຊົາເມື່ອຍກ່ອນເນາະ. ໂດຍ. ເອົາ ຕາມສະບາຍເດີ ໝາກກ້ວຍເດີ. ໂດຍ. ມາອັນໜໍ່ໄມ້ກະຈຸໄຟຕົ້ມໄວ້ມື້ແລງ. ໂດຍ. ກິນເລີຍເຈົ້າ. ໂດຍ ຕົ້ມໄວ້ແຫຼະ. ມື້ແລງນີ້ບໍ່ມີອາຫານ ຕ້ອງກິນໜໍ່ໄມ້ຫັ້ນ. ຕົ້ມໜໍ່ໄມ້ຫັ້ນແຫຼະເນາະ. ໂດຍ. ຊັ້ນດຽວຈັບໃຫ້ອັນນີ້ ຕາມນັ້ນແຫຼະພີ່ນ້ອງເນາະ ມີແຕ່ວ່າກະຝາກທາງພໍ່ແມ່ພີ່ນ້ອງເຮົາອີກຄືເກົ່າເດີເນາະ ກົດຕິດຕາມ ກົດກະດິ່ງຕີລະຄັ້ງພີ່ນ້ອງເນາະ ເພື່ອທຸກຄລິບ ເພື່ອກຳລັງໃຈເນາະ ທີ່ເຮົາໄດ້ຖ່າຍທຳລົງໄປ ກະແບບພີ່ນ້ອງເປັນກຳລັງໃຈໃຫ້ທາງຜູ້ແຊງ ແລະກະທາງທີ່ເຄດ ທາງນ້ອງໆທີ່ຕິດຕາມໃນຕອນນີ້ແຫຼະພີ່ນ້ອງເນາະ. ຕິດຕາມເລື່ອງຫ້ອງນ້ຳຫ້ອງໃນນຳກັນ ບາດນີ້ພີ່ນ້ອງເນາະ ຜູ້ແຊງກະຊິເລີ່ມທະຍອຍສັ່ງເຄື່ອງຂອງມາວ່າມີຫຍັງແດ່ເນາະ. ມື້ນີ້ກະຊິໄດ້ຢ່າງສອງຢ່າງ. ໂດຍ. ເຮັດໄປຕາມວັນເວລາ ມື້ນີ້ກໍຢ້ານມັນຄ່ຳຫັ້ນນະພີ່ນ້ອງເນາະ. ອັນນີ້ກໍຈັກເພິ່ນຊິມາຈັກໂມງ ກໍໄດ້ໃຫ້ທາງອາເຈືອງນັ້ນຂຸດຫຼຸມໂຕນີ້ຖ້າກ່ອນ ຄ່ອຍເຮັດໄປນະພີ່ນ້ອງເນາະ. ໄປແລ້ວພີ່ນ້ອງເນາະ ຕິດຕາມເບິ່ງນຳກັນອີກເດີພີ່ນ້ອງເດີເນາະ. ຝາກພີ່ຝາກນ້ອງ ຝາກ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ຄລິບນີ້ລາພີ່ລານ້ອງໄປກ່ອນ ດຽວຈັ່ງມາຕໍ່ເບິ່ງນຳກັນອີກເນາະ. ສະບາຍດີເດີພີ່ນ້ອງເດີ ບາຍບາຍພີ່ນ້ອງເນາະ.